ໃຫ້ອາເມລິກາ. ອາເມລິກາມີອາວຸດໃຫຍ່ ມີປາຕຣິອອດ ມີນັ້ນມີນີ້ ມີ B2 ມີ B1 ແລນເຊີ ມີ B52 ແຕ່ສູ້ສະຫິດຍັງບໍ່ໄຫວຢູ່ ຍັງລອດມາຢູ່. ຢູເຄຣນສົ່ງໜ່ວຍພິເສດມາໃຫ້. ຫຼັງຈາກໜ່ວຍພິເສດມາຮອດປຶບ ຢູເຄຣນບອກ ປາບສະຫິດແບບນີ້ ເອົາເຮລິຄອບເຕີມາໃຫ້ຂ້ອຍ ຂ້ອຍຊິຂຶ້ນໄປໃນເຮລິຄອບເຕີໃຫ້ເຈົ້າ ເຈົ້າບິນຂຶ້ນໄປໃນອາກາດຫັ້ນ ບິນວົນຢູ່ຫັ້ນ ເຮລິຄອບເຕີເຈົ້າຫັ້ນ ໂທດເດີ ກິນນ້ຳກ່ອນ. ຕິດປືນກົນໃຫ້ຂ້ອຍ ສົ່ງທີມມາໃຫ້ ໃນຊາອຸດີອາຣາເບຍ ໃນບາເຣນ ໃນກາຕາ ໃນປະເທດເຫຼົ່ານັ້ນນະ ຢູເຄຣນສົ່ງໜ່ວຍພິເສດມາໃຫ້ ສົ່ງຄູຝຶກມາໃຫ້ ມາປະຕິບັດ ແລະ ຈະເອົາໂດຣນມາຂາຍໃຫ້ ໂດຣນປາບໂດຣນວ່າຊັ້ນໄປ ມາຂາຍໃຫ້. ຢູເຄຣນນີ້ຖືໄພ້ສາມແອັດມາ. ພໍ່ໃຫຍ່ທຳລືມວ່າຢູເຄຣນບໍ່ມີໄພ້ ບໍ່ມີໄພ້. ພໍ່ໃຫຍ່ທຳກໍຍອມຮັບວ່າຢູເຄຣນນີ້ເກັ່ງແລ້ວເດ້ບາດນີ້. ດັ່ງນັ້ນພີ່ນ້ອງ ຫຼັງຈາກຢູເຄຣນຮຽນຈົບ 4 ປີຈາກສົງຄາມ ຖືໄພ້ສາມແອັດ ຟັງຄັກໆເດ້ ຖືໄພ້ສາມແອັດ ມາຂາຍອາວຸດ ມາຂາຍໂດຣນພ້ອມກັນ ແລະ ມາປາບໂດຣນສະຫິດ ທີ່ອາເມລິກາບໍ່ສາມາດຢັບຢັ້ງໄວ້ໄດ້ນະ ແຕ່ຢູເຄຣນຮູ້ຈັກເທັກນິກຢັບຢັ້ງໄວ້ ສະຫິດນີ້ບໍ່ເກີດຜົນແລ້ວ. ຢູເຄຣນສ້າງໂດຣນນ້ອຍໆ ຄັນຊິເວົ້າງົບປະມານສ້າງໂດຣນຕົວນັ້ນປະມານ 2,000 ດອນ ໂດຣນຕິດ AI ສະຫິດບິນຂຶ້ນມານີ້ ເຂົາຈັບເຣດາໄວ້ໂລດ ເຣດານ້ອຍໆ ມັນມາແລ້ວ ປ່ອຍຂຶ້ນໄປໂລດ ບິນໄວປະມານ 300 ກິໂລແມັດ ຫາ 200 ກິໂລແມັດຕໍ່ຊົ່ວໂມງ ຄວາມບິນໄວຂອງມັນ ວິບຂຶ້ນໄປ ວິວ ຂຶ້ນໄປກໍຕຳມາໂລດ ຂຶ້ນໄປຊົນ ປ່ອຍຂຶ້ນໄປຊົນ ໃຫ້ມັນມາຊະກ່ອນ ຈັ່ງປ່ອຍຂຶ້ນໄປຊົນ ເຊັດເອົາ ເຊັດເອົາ ຕາຍດັບ ໂດຣນສະຫິດ. ຢູເຄຣນຊ່ຽວຊານ ກາຍເປັນຜູ້ຊ່ຽວຊານ ນີ້ ດັ່ງນັ້ນພີ່ນ້ອງ ຢູເຄຣນຮ່ວມມືກັບເນເທີແລນ ສ້າງບໍລິສັດຜະລິດໂດຣນ ຜະລິດອາວຸດ ໃນທົ່ວພູມິພາກ ໃນທົ່ວຢູໂຣບ ແລະ ຈະຂາຍໄປທົ່ວໂລກ ໃຫ້ຕາເວັນອອກກາງ ເພື່ອຈະໄດ້ເງິນມາຈຸນເຈືອປະເທດ ພັດທະນາປະເທດຕໍ່ໄປ ພັດທະນາອາວຸດຕໍ່ໄປ ຈະໄດ້ຮັບການຊ່ວຍເຫຼືອຈາກປະເທດຍັກໃຫຍ່ນ້ຳມັນ. ຖືວ່າເຈັງບໍ່? ຄົນຢູເຄຣນເຈັງບໍ່? ຖືວ່າເຈັງເດ້ພີ່ນ້ອງເນາະ ຟັງເອົາເດີ ຢູເຄຣນ ແປວ່າມືສະໝັງປາບສະຫິດ ພີ່ນ້ອງ ກາຍເປັນຢູເຄຣນມືສະໝັງປາບສະຫິດ. ຣັດເຊຍກະງໍ້ ອາເມລິກາກະຕົກສະເງີ້ ແຕ່ຢູເຄຣນຜະຫງາດຂຶ້ນມາເປັນມືສະໝັງປາບສະຫິດ. ນີ້ ແມ່ນຫຼືບໍ່ແມ່ນ ໄປເບິ່ງເອົາ ໄປເບິ່ງເອົາເດີ. ຫຼັງຈາກຢູເຄຣນມາຮອດປັບ ວິທີປາບສະຫິດ ເອົາເຮລິຄອບເຕີຂຶ້ນໄປໄລ່ຍິງໂລດ ເອົາອອກຕາປຸສ ໂດຣນອອກຕາປຸສຂອງຢູເຄຣນນີ້ຂຶ້ນໄປປ່ອຍໃສ່ແລ້ວ ໂອ້ຍ ຫາຍງຽບໄປເລີຍບາດນີ້. ອີຣານໝົດນ້ຳຢາບາດນີ້ນະ ຫ້ວຍໄປ ຫ້ວຍໄປ ຕັ້ງໃຜຂຶ້ນມາກະຢ່າ ຕາຍພີ່ນ້ອງ ຕາຍ ຄັນບໍ່ຍອມຈຳນົນລະຕາຍພີ່ນ້ອງ. ເພາະວ່າຂ້າພະເຈົ້າເວົ້າວ່າໃຫ້ເວລາ 2 ອາທິດແມ່ນບໍ່? ດຽວນີ້ວັນທີ 9 ແລ້ວ ຍັງອີກ 9 ວັນບໍ? ຍັງອີກ 10 ວັນ ຍັງ 10 ວັນ ຍັງອີກ 10 ມື້ ຈົບພີ່ນ້ອງ. ຈະຈົບແບບໃດ? ຈົບແບບບໍ່ມີອັນສູ້ ຄວາມໝາຍນະ ຈົບແບບວ່າເບິດໄມ້ເບິດມື ຈັກຊິເອົາຍິງຫຍັງຍິງຂຶ້ນໄປ. ນ້ຳມັນກະໝົດ ອາຫານກິນກະໝົດ. ຄັນຊິເອົາຄັກໆ ດັບໄຟຟ້າອີກ, ແຕ່ວ່າອາເມລິກາຍັງໃຈບຸນ ບໍ່ທັນດັບໄຟຟ້າ ໃຫ້ມັນມີໄຟຟ້າຢູ່ ເພາະວ່າປະຊາຊົນຈະໄດ້ມີກິນມີຢາກ. ຖ້າດັບໄຟຟ້າແຮງໜັກ. ແຕ່ວ່າຕອນນີ້ເລີ່ມທຳລາຍໂຮງນິວເຄລຍ, ເລີ່ມທຳລາຍນ້ຳມັນ, ເລີ່ມທຳລາຍສາງອາວຸດ ໜັກເຂົ້າໄປຕິກໆ ພີ່ນ້ອງ. ອັນນີ້ສຳລັບຢູເຄຣນເນາະ. ແລະພວກຕ່າງໆໃນໂລກນີ້ ຈົນຄົນລືມສົງຄາມຢູເຄຣນ. ແຕ່ຢູເຄຣນຖະຫຼົ່ມເຂົ້າໄປພຸ້ນໃດ໋ ລົງໄຄຣເມຍລະໃດ໋ ແຍ່ເຂົ້າໄປໄຄຣເມຍ ແຍ່ເຂົ້າໄປເຄີເຊີນ ແຍ່ເຂົ້າໄປພຸ້ນນະ ເຫັນບໍ່ລະ? ໃນເວລາທີ່ຄົນນະມົວເມົາຕິດຕາມຂ່າວ ຕິດຕາມຂ່າວອັນນະ ອີຣານຢູ່ນີ້ ຢູເຄຣນຈັດການທາງນັ້ນ. ນີ້ ອັນນີ້ລະສິ່ງສຳຄັນ. ກັບຄືນມາ ຄົນລາວເຮົາສັບສົນ. ເປັນຫຍັງຈັ່ງສັບສົນ? ສັບສົນຍ້ອນວ່າເພິ່ນເອົາໃຈໃຫ້ຈີນ ວ່າຈີນນີ້ຍິ່ງໃຫຍ່ ຣັດເຊຍຍິ່ງໃຫຍ່. ບາດມາເຫັນອາເມລິກາຖະຫຼົ່ມແບບນີ້ລະ ມັນບໍ່ໄປຕາມຄິດເລີຍ ເລີຍສັບສົນ. ມັນບໍ່ໄປຕາມຄວາມຄິດຂອງໂຕເອງເດ້. ແຕ່ລຸງສຸນທະລາພັດດີໃຈໄດ໋ລະ. ຕົບມືພື້ຜາລຸງສຸນທະລາ ຄັກ. ເອົາເລີຍພໍ່ໃຫຍ່ທຳ ຄົນຄືເຈົ້ານີ້ແຫຼະ ມັນຈະປາບຄົນບໍ່ດີນັ້ນນະ. ລັດຖະບານຮຸນເຊີດຂ້າປະຊາຊົນໂຕເອງນີ້ນະ ແມ່ນພໍ່ໃຫຍ່ທຳຈັດການ. ພໍ່ໃຫຍ່ທຳຖິ້ມລະເບີດຈັກເທົ່າໃດໂຕນເທົ່າໃດຕັນ. ປະຊາຊົນອີຣານຫາກະຕາຍ 1000 ຄົນ. ບໍ່ແມ່ນປະຊາຊົນອີຣານເດ້ ທະຫານອີຣານ. ປະຊາຊົນອາດຈະມີຈຳນວນໜຶ່ງ. ທະຫານອີຣານຕາຍໄປ 1000 ກວ່າຄົນ. ຖືວ່າຄັນເວົ້າສົງຄາມແລ້ວຫັ້ນນະ ແມ່ນແມ່ນຢຳທີ່ສຸດ. ບໍ່ໃຫ້ເປັນ ບໍ່ໃຫ້ແບບທຳລາຍ ກໍເຂົາຮ້ອງວ່າ ແບບປູພົມ ແບບທຳລາຍເບິດຫັ້ນນະ. ໂຄງສ້າງພື້ນຖານຂອງບ້ານເມືອງຫັ້ນນະ ໝາຍຄວາມວ່າທຳລາຍຕັ້ງແຕ່ຈຸດສຳຄັນ. ບໍ່ໃຫ້ທຳລາຍ infrastructure collateral ນະ ຄວາມໝາຍ ໃຫ້ທຳລາຍແຕ່ຈຸດທະຫານ ໃຫ້ເສຍຫາຍແຕ່ເທົ່ານັ້ນ ຈຳກັດແຕ່ເທົ່ານັ້ນ ໜ້ອຍລົງໄປ. ດັ່ງນັ້ນ ດັ່ງນັ້ນພີ່ນ້ອງ ອາເມລິກາເຂົາປາບແບບນັ້ນ ເຂົາປາບແບບຕາຕໍ່ຕາ ຟັນຕໍ່ຟັນ. ແລ້ວອີຣານ ທະຫານອີຣານ ເປັນຫຼາຍໝື່ນຄົນເດ້ພີ່ນ້ອງ ເປັນຫຼາຍພັນຄົນ ຕາຍຢູ່ໃນຮູ ອອກມາບໍ່ໄດ້. ອາເມລິກາຍິງຈະຫຼວດອັດຮູ ອັດຮູ ອັດຮູ ຍິງເຂົ້າຮູຫັ້ນນະ. ເອົາເຈແດມ ເອົາສະຕອມຊາໂດ ເອົາຈະຫຼວດຫຼາຍແນວຊະນິດ ຍິງເຂົ້າຮູ ອັດຮູ. ອັນຈະຫຼວດເອົາເຂົ້າໄປໄວ້ໃນຮູ ເອົາອອກມາບໍ່ໄດ້. ຖ້ຳມັນອັດ ນ້ຳກິນໝົດ ເຂົ້າກິນໝົດກໍຕາຍ ອາກາດຫາຍໃຈກໍບໍ່ມີແລ້ວ ຕາຍຢູ່ໃນຮູຫັ້ນ. ແລະການຕອບໂຕ້ຂອງອີຣານມາໃສ່ອິດສະຣາແອນກໍໜ້ອຍລົງ. ຖາມວ່າອິດສະຣາແອນຕາຍປານໃດ? ເຮັດສົງຄາມບັກໃຫຍ່ຕາຍບໍ່ຮອດ 100. ອາເມລິກາຕາຍເຈັດຄົນ. ເຮັດສົງຄາມບັກໃຫຍ່ຕາຍເຈັດຄົນ. ມັນເປັນເລື່ອງປົກກະຕິສົງຄາມນີ້. ພວກເຈົ້າຊິໂຈມຕີ ຜູ້ໃດຊິໂຈມຕີ? ດຽວນີ້ ພວກໂຈມຕີຫັ້ນນະ ງົງດຽວນີ້ນະ ມັນບໍ່ໄປຕາມເປົ້າແລ້ວກໍງົງ ບໍ່ພໍໃຈ. ບໍ່ພໍໃຈກໍຊ່ວຍບໍ່ໄດ້ລະພີ່ນ້ອງ. ເຈົ້າຢາກເຂົ້າຂ້າງທາງອີຣານ ເຈົ້າກໍເຂົ້າ, ແຕ່ເຈົ້າຕ້ອງອົບພະຍົບພຸ້ນໃດ໋, ໄປຢູ່ອີຣານພຸ້ນໃດ໋, ໄປຢູ່ຣັດເຊຍພຸ້ນໃດ໋, ໄປຢູ່ຈີນພຸ້ນໃດ໋, ມັນຈັ່ງແມ່ນບ່ອນເຈົ້າໃດ໋. ເຈົ້າຢ່າຊິມາຢູ່ການາດາ, ເຈົ້າຊິມາຢູ່ອາເມລິກາແລ້ວໄປໂຈມຕີແດ່, ແມ່ນບໍ່? ເຈົ້າຕ້ອງຢູ່ແມ່ນບ່ອນ, ເຈົ້າຕ້ອງແມ່ນພຸ້ນ, ຢູ່ຣັດເຊຍ ຢູ່ຈີນພຸ້ນ, ເຈົ້າຈັ່ງແມ່ນເດ້. ນີ້ ສົງຄາມຄັ້ງນີ້ເປັນສົງຄາມທີ່ຊັດເຈນທີ່ສຸດ ແລະແມ່ນໃຜເປັນລູກນ້ອງຈີນ? ໃຜເປັນຢູ່ຝ່າຍຈີນ? ລາວແດງກໍຢູ່ຝ່າຍຈີນ, ໄທກໍຢູ່ຝ່າຍຈີນເຄິ່ງຕໍ່ເຄິ່ງ. ກຳລັງສັບສົນປະເທດໄທ, ສັບສົນທີ່ສຸດແມ່ນປະເທດໄທ. ນັກວິຊາການກໍບໍ່ວ່າໂຕຊິລອດແບບໃດ, ຝ່າຍໄທກໍໄດ້. ຊິເອົາໃບໃດດຽວນີ້? ເຮົາເວົ້າເລື່ອງປະເທດໄທຈັກໜ້ອຍກ່ອນໄປ. ແຕ່ກ່ອນປະເທດໄທນີ້ສະໜັບສະໜູນຂະເໝນແດງ, ຝຶກແອບໃຫ້ຂະເໝນແດງ ເພື່ອຕໍ່ຕ້ານຂະເໝນຫວຽດນາມ, ຕໍ່ຕ້ານລັດຖະບານຮຸນເຊັນ, ຕໍ່ຕ້ານລັດຖະບານເຮງ ເຊີມລິນ, ຕໍ່ຕ້ານລັດຖະບານຄອມມິວນິດແຕ່ກ່ອນ, ເລີຍເອົາຂະເໝນແດງມາລ້ຽງໄວ້. ພວກລູກນ້ອງຕາໝອກ. ຫຼັງຈາກຮຸນເຊັນກະຊັບອຳນາດໄດ້, ເອົາຕາໝອກໄປເປັນລູກນ້ອງ. ດຽວນີ້ສົ່ງທະຫານຕາໝອກມາປະຊິດຊາຍແດນ, ຊິເຮັດສົງຄາມກັບໄທ. ແມ່ນຜູ້ໃດນໍລ້ຽງງູເຫົ່າງູສານີ້ນະ? ຂ້າພະເຈົ້າເຄີຍເວົ້າແລ້ວວ່າ ຂ້າພະເຈົ້າໄປຢູ່ແຖວລາດພ້າວ, ເຫັນບ້ານຂະເໝນແດງ, ຜູ້ນຳຂະເໝນແດງເຕັມຢູ່ຫັ້ນ, ຕັ້ງບ້ານໃຫ້ເຂົາຢູ່ຄັກແນ່. ຂ້າພະເຈົ້າກໍຍ່າງເຂົ້າໄປ 1992 ຕອນນັ້ນລັດຖະບານພັກປະຊາທິປັດກຳລັງໄດ້ຂຶ້ນມາສູ່ອຳນາດ, ລັດຖະບານກ່ອນໆ ສະໄໝທ່ານບັນຍັດ ບັນທັດຖານ, ສະໄໝອື່ນໆ ຂ້າພະເຈົ້າກໍໄປ ແລ້ວໄປເຫັນທະຫານຂະເໝນແດງເຕັມຢູ່ຫັ້ນ. ອັນນີ້ເປັນຄຳຖາມເອົາໄວ້ ເປັນບົດຮຽນຮູ້. ໃນຕອນນີ້ ນັກຂ່າວໄທບາງຊ່ອງກໍເລີ່ມຂຶ້ນມາເວົ້າແລ້ວວ່າ ເຂົາສົ່ງທະຫານຕາໝອກເຂົ້າມາປະຊິດຊາຍແດນໄທ. ແນ່ນອນແຫຼະ, ເຈົ້າບໍ່ຍອມແພ້ ເຂົາກໍຖະຫຼົ່ມເຈົ້າໄປຈົນນັ້ນ ຄືລຸງເວົ້າຫັ້ນແຫຼະ. ຍັງອີກ 10 ກວ່າວັນ, ຍັງອີກ 10 ວັນ, ຍັງອີກ 10 ວັນ ເຂົາຍັງຊິຖະຫຼົ່ມຕໍ່ໄປອີກ. ອີກ 10 ວັນເຫັນຜົນຫຼືບໍ່ກໍເບິ່ງເອົາ. ບໍ່ຈັກ. ຫຼັງຈາກນັ້ນພີ່ນ້ອງ ດຽວນີ້ປະເທດໄທຊິລ້ຽງລາວແດງໄວ້ອີກບາດນີ້, ຊິລ້ຽງລາວແດງອີກໃດ໋. ຢ້ານລາວແດງຕາຍ ປະເທດໄທກໍໄດ້. ແຕ່ກ່ອນຢ້ານຂະເໝນແດງຕາຍ, ມັນແປກຢູ່ຕະຫຼອດເວລາໃດ໋. ກໍຊິແມ່ນເປັນພໍ່ນາລ້ຽງງູເຫົ່າຫັ້ນແຫຼະ. ລ້ຽງແລ້ວມັນມາກັດໂຕເອງເນາະ. ເຮົາກໍບອກ, ເຮົາກໍເວົ້າຄວາມຈິງໄປໃຫ້ຟັງ. ເຂົາເຈົ້າຊິເຊື່ອກໍເຊື່ອ, ເຂົາເຈົ້າບໍ່ເຊື່ອກໍເລື່ອງເຂົາເຈົ້າ. ເຮົາເວົ້າໃຫ້ຟັງ, ເຮົາບອກເອົາບຸນ. ສັດພິດຮ້າຍກໍຕ້ອງສັດພິດຮ້າຍນັ້ນແຫຼະ. ຄອມມິວນິດ, ເທໂຣຣິດ, ເອັກສະເຕຣມິດ, ເຫັນບໍ່ລະ? ຟັງຄັກໆ. ອາເມລິກາເຂົາບໍ່ມັກຫຼາຍຢ່າງໃດ໋. ເຂົາບໍ່ມັກ ໜຶ່ງ ຄອມມິວນິດ, ເທໂຣຣິດ, ເອັກສະເຕຣມິດ, ເຫັນບໍ່ລະ? ໃຫ້ຟັງເອົາ ເຂົາບໍ່ມັກ. ຂ້ອຍບໍ່ຢາກໃຫ້ລ້ຽງ, ສຸດທ້າຍມັນມາກັດ. ກໍເຂົາກໍລ້ຽງເດ້, ບໍ່ໃຫ້ລ້ຽງເຂົາກໍລ້ຽງເດ້ຊະ. ເພາະວ່າເຂົາເຫັນປະໂຫຍດໄລຍະສັ້ນເດ້ຊະ. ສາຍຕາເຂົາບໍ່ໄກເດ້. ເຈົ້າຊິເວົ້າດີເຂົາກໍບໍ່ເອົານຳເຈົ້າ. ຄືຝ່າຍເຮົາ ຝ່າຍປະຊາທິປະໄຕ ເຮົາເວົ້າດີເຂົາກໍບໍ່ເອົາ. ເຂົາບໍ່ມັກ, ເຂົາບໍ່ນິຍົມ. ເຂົາມັກຄົນໜ້າໄວ້ຫຼັງຫຼໍ່, ເຂົາບໍ່ໄດ້ມັກຄົນຈິງຄົນຈັງຄືເຮົາໃດ໋. ເຂົາມັກລູບແຂ້ງເລຍຂາໃດ໋. ບາດນີ້ ເປົ້າໝາຍຕໍ່ໄປ ຫຼັງຈາກອີຣານຈົບ ຂ້າພະເຈົ້າບອກໃກ້ຈະຈົບແລ້ວ ໃກ້ຈະຈົບ ບໍ່.